ະບາຍດີພີ່ນ້ອງ ມາພໍ້ກັບສາວນຸ່ຍອີກແລ້ວເນາະ ໃນຊ່ອງສາວນຸ່ຍພາກິນ. ມື້ນີ້ສາວນຸ່ຍຊິພາມາກິນອາຫານວ່າງ ບໍ່ແມ່ນເນາະ ມື້ນີ້ສາວນຸ່ຍຊິພາມາກິນຕຳສົ້ມ. ໂອ້ຍ ນ້ຳລາຍແຕກພີ່ນ້ອງ. ອັນນີ້ຕຳສົ້ມ ບໍ່ມີວິທີເຮັດ ເພາະວ່ານຸ່ຍບໍ່ໄດ້ເຮັດເອງເນາະ ເຮົາໄປຊື້ມາ ຢູ່ບ້ານເຮົາເອງນີ້ແຫຼະ. ມາຊີມນຳກັນ ຈັກມັນຊິແຊບຫຼືບໍ່ ແຕ່ວ່າເຄີຍຊື້ແຕ່ລະເທື່ອກໍແຊບຢູ່ພີ່ນ້ອງ. ຕຳສົ້ມ ບ້ານເຮົາເອີ້ນຕຳສຸກເນາະ. ອຸ້ຍ ຫຼາຍແທ້ ບໍ່ເບິດເລີຍ. ຜັກເຮົາລືມບອກຜັກ ບາດໃດກໍບາດນັ້ນເລີຍມື້ນີ້ ມີແຕ່ຜັກສະຫຼັດຢ່າງດຽວ ມັນບໍ່ມີຜັກຫຼາຍ. ແປກບໍ່ມື້ນີ້ ນາງມີຄິ້ວແລ້ວມື້ນີ້ນີ້ ແຕ່ງໜ້ານິດໆເນາະມື້ນີ້ເນາະ. ແຕ່ລະມື້ແມ່ນບໍ່ໄດ້ແຕ່ງພີ່ນ້ອງ ປາເລີຍຕາມເລີຍ. ນີ້ມີນ້ຳຊຸບມານຳ ຖ້ວຍຈັກຊິພໍຈັກບໍ່. ແຕ່ລະມື້ແມ່ນທາແຕ່ການິເຢຊື່ໆ ແລ້ວກະມາອັດຄລິບເລີຍ. ນີ້ມາມີເພີ່ມເຕີມມາກໍຄືທາແປ້ງນິດໆ ພີ່ນ້ອງ ເຫຼືອ ຖອກອອກກ່ອນ ມັນເຫຼືອ ມັນເຫຼືອ. ໃສ່ນີ້ເປັນນ້ຳຊຸບ ມາ ມາກິນນຳກັນ. ບໍ່ເວົ້າຫຼາຍແລ້ວພີ່ນ້ອງ ຫິວແຮງແລ້ວ ຫິວເຂົ້າກໍຫິວ ມັນ 2 ໂມງປາຍແລ້ວນີ້. ອາຫານເພນ ບ້ານເຮົານີ້ແຫຼະພີ່ນ້ອງ ຊີມກ່ອນຈັກຊິເປັນຈັ່ງໃດ ແຕ່ວ່າຊື້ແຕ່ລະເທື່ອຫັ້ນແຊບ. ເຜັດ ສົ້ມຫວານ ລົດຊາດຂ້ອຍເລີຍ ລົດຊາດນຸ່ຍເລີຍແບບນີ້. ມັນບໍ່ຕ້ອງກິນກັບຜັກກໍໄດ້ ເພາະວ່າເຂົາລວກຜັກຕຳ. ແຕ່ວ່າມັນກໍຕ້ອງກິນ ມັນຫຍາບ. ແຊບ. ແຊບໆ ພີ່ນ້ອງ. ສ່ວນນ້ຳຊຸບໃສ່ ໂອ້ ແຕ່ຊອບກິນກໍມັນເຈັບເລີຍເວີຍ. ຈັກຊິເບິດບໍ່ເບິດ. ໃດ ບໍ່ມີເສັ້ນຮ່ອນ ເສັ້ນໝີ່ ແລ້ວກະເສັ້ນອີ່ຫຍັງກໍເຂົາເອີ້ນ ເຫຼືອງໆນີ້ນະພີ່ນ້ອງ ເສັ້ນກໍລະນີ. ບ່ອນອື່ນຈັກຊິເອີ້ນຈັ່ງໃດເນາະ ທາງນີ້ເອີ້ນກໍລະນີ. ແລ້ວກະຕຳໃສ່ຍໍ ມີຍໍ ແລ້ວກະຜັກກາດ ມີຫຼາຍຢ່າງເລີຍ ບໍ່ໄດ້ຕຳເອງເລີຍ ບໍ່ຮູ້. ແຊບເນາະພີ່ນ້ອງ. ຕົວນີ້ມາລອງຂໍອັນນີ້ໜຶ່ງ ກະຕຸກຕົວປາມື້ວານນີ້ແຫຼະພີ່ນ້ອງ ເອົາໄວ້. ໃຜຢາກກະລອງໄປຊື້ເບິ່ງເນາະ ຢູ່ບ້ານເຮົາເອງນີ້ແຫຼະ ຄືຊິຮູ້ແລ້ວວ່າຮ້ານໃຜ. 10 ພັນໄດ້ຫຼາຍໆ. ຍັງນິດໜຶ່ງ ຊິເບິດຢູ່ບໍ່ນີ້. ຫາຫຼາຍຊິບໍ່ເບິດແລ້ວພີ່ນ້ອງ ຍັງນິດໜຶ່ງ ແລ້ວຕຳຫຼາຍຢູ່. ແຊບ. ຕຳເອງເດີພີ່ນ້ອງ. ຕື່ນມາແລ້ວເອົາເໝຍເດີ ເອົາກຽບ. ເອົາໄປແຕ່ງແລ້ວບໍ່ ເອົາ ບັດມີເວລາ ພໍ ອີ່ມແລ້ວພີ່ນ້ອງ. ອ່ະເນາະ ຄລິບນີ້ກໍບໍ່ມີຫຍັງຫຼາຍ ມາກິນແຕ່ຕຳສົ້ມໃຫ້ເບິ່ງ ແຕ່ວ່າບໍ່ມີວິທີເຮັດເນາະ ເພາະວ່ານຸ່ຍບໍ່ໄດ້ເຮັດເນາະ ນຸ່ຍຊື້ເຂົ້າມາ. ຈັ່ງໃດກໍຂໍຂອບໃຈພີ່ນ້ອງເນາະ ທີ່ໃຫ້ການຕິດຕາມ ທີ່ໃຫ້ການເບິ່ງເນາະ. ນຸ່ຍກໍບໍ່ຄິດດອກວ່າຊິມາຮອດຈຸດນີ້ໄວຫັ້ນນະ. ໄດ້ສ່ຳນີ້ນຸ່ຍກໍດີໃຈຫຼາຍໆ ຂອບໃຈຫຼາຍໆເດີພີ່ນ້ອງ ທີ່ໃຫ້ການຕິດຕາມ. ໄປແລ້ວ ມື້ໜ້າຊິກິນຫຍັງລະບໍ່ຮູ້ພີ່ນ້ອງ. ໄປກັນເດີ ບາຍບາຍ ພໍ້ກັນໃໝ່ໃນຄລິບໜ້າເນາະພີ່ນ້ອງ.